ເພິ່ນເຮັດໃໝ່ ແຕ່ກີ້ເຮືອນຫຼັງລາວໂຕນີ້ມັນນ້ອຍກວ່າເກົ່າ ອັນນີ້ເຮັດໃໝ່ແລ້ວວ່າຊັ້ນ ພີ່ນ້ອງເອີຍ. ເອົາ ຍັງຈະໝົດເລີຍເຂົ້າສານ. ເຂົ້າສານເບິດແລ້ວ. ໂອ້ ອີ່ຫຍັງເດ້ບາດນີ້ ໂອ້ຍ ດຽວໆ ເຮົາຂໍໂທດ ເຮົາຟັງພາສາເຈົ້າບໍ່ເຂົ້າໃຈ. ເວົ້າພາສາລາວກາງໄດ້ບໍ່? ລູກສາວບໍ່ ລູກບໍ່? ເອົາ ນັ່ງຕະກູ້ ຕະກູ້ ເອົາ ລູກໄປລຳກ່ອນ ຕະກູ້ ອໍ ຕະກູ້ ອໍ ຍັງຫົກຄົນເລີຍ. ໂອ້ ອ່ອນອໍ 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 ຕັ້ງລູກ ຕັ້ງລູກ ອ່ອນອໍ ອ່ອນອໍ ເນາະ ຊົງແລ້ວບໍ່ມີ ເຊື່ອບໍ່ມີ ອ່ະ. ເຂົານະ ເຕີນເຕ້ ສັກທີຍາອອນກໍຕະຂາບຈະໄດ້ ກູວະປະຢອວ ຖືວ່າໄອ້ຕົວກູຕູ ຕູແທ ອ່ະ ນະມັນແທບໍ່ ໃຊ່ບໍ່ ນຶງກູຕູແນວ ສັກທີແບະ ສັກທີເນຍ ນະຕະຂາມຫຳ ຈະກູເຈົ້ານຳຈິດແຜ່ນ ໂອ້ ຈະລວງດອງນະ ຣາກປະຍາອອນເກ ມາລານບາດຊະ ໂອນຊາຍ ຊາຍ ຊາຍ ມາເອົາ ມາເອົາ. ໂອ້ ອີຫຍັງເດ້ບາດນີ້ ພີ່ນ້ອງເອີຍເນາະ ມາແກະເບິ່ງນຳກັນ. ເອົ້າ ດຶງເຂົ້າໃນ ຫຍັບເຂົ້າ ຫຍັບເຂົ້າອີກ ຫຍັບໄປອີກເນາະ ຈົນ ຢູ່ກິນເຂົ້າພຸ້ນນະ ມາແລງແກະກິນແລ້ວ. ຢ່າຕີກັນ ຢ່າຕີກັນລູກ ເບິ່ງ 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 ກິນເຂົ້ານ້ອງ. ຮະ? ກິນເຂົ້າ ກິນເຂົ້າ ມີຫຍັງກິນ? ກັນ ປັນກັນເນາະ. ເລືອກເບິ່ງ ເລືອກເບິ່ງເສື້ອໃສ່ເດີ ບາດນີ້ພີ່ນ້ອງເອີຍ ຂະໜາດລູກເຈົ້າຂອງດຽວກັນເດ້ນີ້. ນີ້ອີ່ຫຼ້າຂອງເຈົ້າ ພີ່ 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 ໂຕນັ້ນເສື້ອມີເກີບນຳ. ໂດຍ ເກີບ ປັນກັນເດີລູກ ເກີບເດີ. ເຮັດບາດນີ້ພີ່ ໂອ້ ເນາະ ກິນຫຍັງ ພາກັນກິນຫຍັງນີ້? ຄົນບໍ່ມີເຂົ້າກິນນ້ອງເອີຍ. ສອງສາມມື້ແລ້ວອົດເຂົ້າ. ຊື້ເຂົ້າສຸກຂາຍມັນ. ກິນເຂົ້າປຸ້ນເອົາມື້ນີ້ເນາະ. ໂດຍ. ອອນຊອນເດ້ພີ່ນ້ອງເອີຍເນາະ ອອນຊອນສຽງເຄາະຄວາຍ ໝາກກະລົງງົວ ສຽງບະລົງປົງປັງຢູ່ພີ່ນ້ອງເອີຍເນາະ ທ່າມກາງຫຸບເຂົາ ທີ່ສະຫງົບສະຫງຽມພີ່ນ້ອງເອີຍເນາະ ທີ່ປາສະຈາກລົດລາງ ປາສະຈາກສຽງຕູ້ສຽງກອງເນາະ ປາສະຈາກມົນລະພິດຂອງເຄມີ. ໂອ້ຍເນາະ ກໍຖືວ່າເປັນບັນຍາກາດທີ່ຍັງຄົງຄວາມທຳມະຊາດພີ່ນ້ອງເອີຍເນາະ ກັບໝູ່ບ້ານຕານາງເດີພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ໂທ້ ມາສູບລົມຫາຍໃຈເນາະ ອັນປອດໂປ່ງພີ່ນ້ອງເອີຍ. ມື້ນີ້ບ່າວຈັນໄດ້ມີໂອກາດເນາະພີ່ນ້ອງເນາະ ພາພີ່ພານ້ອງມາເບິ່ງມາຊົມບັນຍາກາດ ທ່າມກາງຫຸບເຂົາພີ່ນ້ອງເອີຍເນາະ ຫຼັງຄາປະມານ 10 ຫຼັງຄາເຮືອນເນາະ ທີ່ພວກເຮົາເຄີຍຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຫຼາຍລອບແລ້ວພີ່ນ້ອງເອີຍ. ມື້ນີ້ກະເຂົ້າມາຜູ້ດຽວເນາະ ມື້ນີ້ ໂອ້ຍ ພີ່ນ້ອງເອີຍ ອາກາດດີດີເນາະ. ມາເດີພີ່ນ້ອງເອີຍເນາະ ມາເບິ່ງມາຊົມງົວຄວາຍນີ້ ເຫັນບໍ່? ນີ້ ອ່ະເນາະ ກ່ອນອື່ນທາງບ່າວຈັນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກະ ໄດ້ມີໂອກາດພາພີ່ພານ້ອງມາຊົມໝູ່ບ້ານເນາະ ຕານາງ ພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຕອນນີ້ກະທາງບ່າວຈັນມາເປັນສະພານບຸນໃຫ້ທາງສາວໃຈດີ ພີ່ນ້ອງເອີຍ ເພິ່ນຝາກຂອງເນາະ ນີ້ມາໃຫ້ ຍັງບໍ່ທັນໄດ້ກົງໄດ້ແກະຫຍັງເລີຍເນາະ. ມາລຸ້ນເບິ່ງນຳກັນວ່າຊິເປັນສິ່ງຂອງແບບໃດ ພີ່ນ້ອງເອີຍເນາະ. ຫຼັກໆຕາມເບິ່ງນີ້ໜ້າຊິເປັນພວກເສື້ອຜ້າໜ້າແພເນາະ ເພິ່ນສົ່ງມາຜ່ານອະນຸສິດ ພີ່ນ້ອງເອີຍເນາະ. ກະແຕ່ດົນແລ້ວ ທາງສາວເພິ່ນວ່າບໍ່ຕ້ອງຖ່າຍທຳກໍໄດ້ເດີວ່າຊັ້ນ ພີ່ນ້ອງເອີຍເນາະ ບໍ່ຕ້ອງຖ່າຍທຳກໍໄດ້ ຖ່າຍແຕ່ຮູບໃຫ້ເບິ່ງກໍພໍວ່າຊັ້ນເນາະ. ຂໍອະນຸຍາດທາງສາວເພິ່ນຫຼາຍໆເນາະ. ມື້ນີ້ບ່າວຈັນກະຊິຖ່າຍທຳບັນຍາກາດເອົາມາມອບໃຫ້ນີ້ແຫຼະ ເບິ່ງຊົມນຳກັນເນາະ ພີ່ນ້ອງເນາະ. ເອົາ ກ່ອນອື່ນເດີ ພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈທາງສາວໃຈດີເນາະ ເພິ່ນບໍ່ປະສົງອອກນາມ ເພິ່ນຝາກມາຕັ້ງແຕ່ດົນແລ້ວເຕີບແລ້ວລະ ພີ່ນ້ອງເອີຍ ບໍ່ມີໂອກາດໄດ້ເຂົ້າມາເນາະ ຊັກຊ້າແດ່ກະກາບຂໍໂທດຂໍອະໄພເນາະ ພີ່ນ້ອງເນາະ. ມື້ນີ້ມາຮອດຈອດເຖິງແລ້ວກະຊິຂຶ້ນໄປສຳແຫຼະແກະເບິ່ງນຳກັນເນາະ ກັບເຂົ້າຂອງສິ່ງນີ້ຊິແມ່ນຫຍັງ ພີ່ນ້ອງເອີຍເນາະ. ເປັນເສື້ອຜ້າໜ້າແພ ກະຂອບພະຄຸນເນາະ ມອບສິ່ງອົບອຸ່ນໃຫ້ຄອບຄົວທີ່ເພິ່ນບໍ່ມີ ກະຈົ່ງຢູ່ດີມີແຮງເດີ ຄ້າຂາຍຫງາຍມືເນາະ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ພີ່ນ້ອງເອີຍເນາະ. ເຮັດທຸລະກິດການງານໃດໆ ກະຂໍໃຫ້ປະສົບຜົນສຳເລັດໜ້າທີ່ການງານເນາະ ພີ່ນ້ອງເນາະ. ເອົາ ຂອບມຸກຂອບໃຈຫຼາຍໆ ສຳລັບສາວໃຈດີເພິ່ນເນາະ. ໄປລຸ້ນໄປເບິ່ງນຳກັນ ພີ່ນ້ອງເອີຍເນາະ ບັນຍາກາດຕອນຄ່ອຍຄ່ຳຍາມແລງ ພີ່ນ້ອງເອີຍ. ໂອ້ ໝາກກະລຸງງົວກະລຸງຄວາຍເນາະ ໂອ້ຍ ງາມເດ້ ພີ່ນ້ອງເອີຍເນາະ. ອ່ະ ນີ້ແຫຼະພີ່ນ້ອງເນາະ ເປັນຄອບຄົວທີ່ທາງສາວໃຈດີເພິ່ນຝາກເຄື່ອງຢູ່ຂອງໃຊ້ມາໃຫ້ນີ້ພີ່ນ້ອງເນາະ. ເປັນຄອບຄົວຜູ້ທີ່ວ່າຜົວປະພີ່ນ້ອງເອີຍເນາະ ຜົວປະຜົວຖິ້ມ. ໂອ້ ອາໂທ້ ໃສເດ້ບາດນີ້ ແມ່ນເຮືອນລາວຢູ່ບໍ່ນີ້ ນີ້ເນາະພີ່ນ້ອງເນາະ. ສະບາຍດີ. ໂອ້ຍ ບໍ່ຈື່ເຮືອນເຈົ້າເນາະ ເຮັດໃໝ່ບໍ່? ເອີ ໃໝ່ ເຮືອນເອື້ອຍນ້ອງຊ່ອຍເດ້. ໂອ້ ພີ່ນ້ອງເພິ່ນເຮັດໃໝ່. ເອີ ລຳບາກ. ເອົາ ພີ່ນ້ອງເອີຍເນາະ. ອຸ້ຍ ຂໍອະນຸຍາດເບິ່ງເຮືອນລາວກ່ອນເດີເນາະ. ນີ້ ພີ່ນ້ອງເອີຍເນາະ ເພິ່ນເຮັດໃໝ່. ຕະກີ້ເຮືອນຫຼັງລາວໂຕນີ້ມັນນ້ອຍກວ່າເກົ່າ ອັນນີ້ເຮັດໃໝ່ແລ້ວວ່າຊັ້ນພີ່ນ້ອງເອີຍ. ເອົາ ຍັງຈະໝົດເລີຍເຂົ້າສານ. ເຂົ້າສານເບິດແລ້ວ. ໂອ້ ພຣະເຍຍເຈົ້ານີ້ ກູຈ້າງຕະລວງຕະລວງດົງນະຫັ້ນ. ໄດ້ສັກທີນະ ກູຈ້າງພຣະ ກູເບືອພຣະເຍຍ ໃຊ້ເອົາ ໃຊ້ບໍ່ ຫຍັງເດ້ບາດນີ້ ກູເບືອ ເຈົ້າສັກທີນະ ຂ້າມສັກທີນະເອົາເດ້. ຮະ ມຸດຊິດແຜ່ນ ກູເຈົ້າ ກູເບືອພຣະເຍົາ ໄອ້ຕົວບໍ່ຕູ ພຣະເຍົາ ອັນຄືຈະກູ ອັນ ດຽວໆ ເຮົາຂໍໂທດ ເຮົາຟັງພາສາເຈົ້າບໍ່ເຂົ້າໃຈ. ເວົ້າພາສາລາວກາງໄດ້ບໍ່? ເອີ ເຍອະ ເຍອະ ກູຕະດາງ ກູຕາມເຮົາຊັ້ນ. ໂອ້ຍ ກູບາດນີ້ພີ່ນ້ອງເອີຍເນາະ ມຶນຕຶບບາດນີ້ ເປົ່າປີໃສ່ຫູຄວາຍ. ເອົ້າ ເນາະ ຂຶ້ນເທິງເຮືອນກ່ອນ ໂຈນດົງ ໂຈນດົງເນາະ ໂຈນ ເຂົ້າຍັງບໍ່ໝົດແລ້ວ. ເອີ ໂຈນດົງກ່ອນເດີ ໂຈນ ໂຈນ ຂຶ້ນເຮືອນນີ້ໂຈນບໍ່? ເອີ ເນາະ. ລູກສາວບໍ່ ລູກບໍ່? ເອົາ ນັ່ງຕະກູ ຕະກູ. ເອົາ ລູກໄປລຳກ່ອນກູ. ຕະກູ ອໍ ຕະກູ ອໍ ຍັງຫົກຄົນເລີຍ. ໂອ້ ອັນອໍ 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 ຕັ້ງລູ ຕັ້ງລູ ເອີ ອັນອໍ ອັນອໍ ເນາະ. ຊົງແລ້ວບໍ່ມີເສື້ອ ບໍ່ມີອະ. ເຂົານະ ເຕີນເຕ້ ຈັກທີຍາເອົາກະຕະຄາມຈະໄດ້ ກູເບືອພຣະເຍົາ ຖືວ່າໄອ້ຕົວກູຕູ ຕູແທະ ອະ ນະມັນແທະບໍ່ ໃຊ່ບໍ່ ນຶງກູຕູແນວ ຈັກທີແບະ ຈັກທີເນຍ ນະຕະຄາມຫັ້ນ. ຈະກູເຈົ້ານຳຈິດແຜ່ນ. ໂອ້ ຈະລວງດົງນະ ຣາກພຣະເຍົາເກ ມາລານບາດຊະ ໂບນຊາຍ ຊາຍ ຊາຍ ມາເອົາ ມາເອົາ. ໂອ້ ອີຫຍັງເດ້ບາດນີ້ພີ່ນ້ອງເອີຍເນາະ. ຕໍ່ອະໄດ້ເອົາ ຝົນຕົກ ໂອ້ ນອນ ໂອ້ ລຳບາກລູກສັງ. ໂອ້ຍ ເນາະ ຊ່ອຍຂ້ອຍແດ່ກວ່າພີ່ນ້ອງເອີຍ ຜູ້ໃດຟັງອັນພາສາເພິ່ນເຂົ້າໃຈແປໃຫ້ແດ່ເດີພີ່ນ້ອງເດີ. ລູກນອນເນາະ ແດ່. ອ້າວ ດຽວໃຈເຢັນ ດຽວບ່າວຈັນຖາມກ່ອນເນາະ. ເອົາ ມື້ນີ້ຈື່ຂ້ອຍໄດ້ບໍ່? ຈື່ນ້ອງເອີຍ. ຈື່ໄດ້ຢູ່ເນາະ. ເຮັດເຮືອນໃໝ່ເນາະ. ໃຜເຮັດຊ່ອຍ ໃຜເຮັດຊ່ອຍ? ຊ່ອຍ ນ້ອງຊ່ອຍ. ພີ່ນ້ອງຊ່ອຍບໍ່? ນ້ອງຊ່ອຍ. ສັງກະສີເບິດຈັກແຜ່ນ? 10 ແຜ່ນນະ 10 ແຜ່ນ. 10 ແຜ່ນ 10 ແຜ່ນ. ເຮືອນລະບໍ່ມີ ເຂົ້າລະໝົດແລ້ວ. ເຂົ້າກໍກິນເບິດບາດນີ້ເນາະ. ມື້ແລງກໍເກືອບໝົດເລີຍ. ເອີຍ ພີ່ນ້ອງເອີຍເນາະ. ມັນແທ້ບໍ່ ຄັນບຶມັນແທ້ບໍ່ ໃຫ້ໄປດົງກອນກຸດໄທ ຫຼືຕະມານາຈາງ ເອົາ ເນາະ. ປະຍາວນກີເຣຍນະຊາຍໂມ. ອັນນັ້ນລູກສາວເຈົ້າບໍ່? ຊາວ ລູກຊາວ ອັນກໍເອື້ອຍກີ. ໃສເອື້ອຍເພິ່ນເດ້ຊະ? ຈົງເຮືອນກີ. ເພິ່ນບໍ່ກ້າມາບໍ່? ອັນນັ້ນກໍແມ່ນລູກບໍ່? ລູກແທ້. ໜຶ່ງ ສອງ ຍັງແຕ່ຫົກຄົນເລີຍລູກເອີຍ. ໜຶ່ງ ສອງ ສາມ ສີ່ ແລ້ວກໍຫ້າຜູ້ນີ້ບໍ່? ຂຶ້ນມາ ຂຶ້ນມາ ຈົນລົງຢູ່ ຈົນລົງມາ ຈົນລົງ ຂຶ້ນມາເລືອກເສື້ອໄວ້. ມານຳເລີຍນຳ ມານຳຄົນນະ. ອໍ ອັນກໍເອົາເລີຍ. ເອີ ນັ່ງ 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 ຕະກູ້ ຕະກູ້ເນາະ. ອັນກໍເອົາເລີຍ ໂອ້ຍ ພີ່ນ້ອງ ໃສອັນເອື້ອຍເຈົ້າເດ້? ຍັງແຕ່ຫົກຄົນລູກ. ສອງ ສີ່ ຫົກຄົນເລີຍຢູ່ນຳເຈົ້າ. ຈັ່ງພໍເຂົ້າຈັ່ງເບິດໄວແລ້ວ ກິນຫຼາຍຄົນເນາະ. ເຮັດງານນ້ອງເອີຍ. ໄມປະໄທໂຍງຈະກ່ອນຕະເປົາກັດກັດກະກະວິ ລະອຸມດົງຍາວ. ເພິ່ນກໍແມ່ຈັດຈ້ອຍ ເພິ່ນກໍເອົາໂດຍຈ້າ ເອົາໂດຍຮັບແດ່ ແຮບແຍງຈ້າຍຊອຍເອີຍ. ນີ້ບາດນີ້ ແປໄດ້ລະ ແມ່ເຈົ້າເວົ້າຫຍັງກີ້ນີ້? ລາວວ່າແນວໃດ? ແມ່ກໍ ຮະ? ເອົາ ເຮົາບໍ່ຮູ້ນ້ອງເອີຍ. ໂອ້ຍ ແລ້ວກັນບາດນີ້ ສ່ຳກັນກັບແມ່ກັບລູກ ຊາວຫວຽດເນາະ ຮູ້ເອົາແຕ່ຕາຕົວລູກ. ຕາຍຄັກ. ເອີຍ ເອື້ອຍເຈົ້າເອີ້ນມາແມ່ນີ້ ຊິແກະເສື້ອ. ເອື້ອຍເຮືອນກີ້ ເຮົາຢ້ານ ເອົາ ຢ້ານ ກໍແຕ່ຕາຕົວ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ເອົາ ຟັງເດີ ຟັງເດີ. ມື້ນີ້ທາງບ່າວຈັນມີສາວໃຈດີເພິ່ນຝາກອັນນີ້ມາໃຫ້ເນາະ ຈັກຊິແມ່ນຫຍັງລະ ແກະເບິ່ງນຳກັນເດີເນາະ. ນີ້ໆ ພີ່ນ້ອງເອີຍເນາະ ມາແກະເບິ່ງນຳກັນ. ເອົ້າ ດຶງເຂົ້າໃນ ຫຍັບເຂົ້າ ຫຍັບເຂົ້າອີກ ຫຍັບໄປອີກເນາະ ຈົນ ຢູ່ກິນເຂົ້າພຸ້ນເດີ ບໍ່ແລງແກະກິນແລ້ວ. ຢ່າຕີກັນ ຢ່າຕີກັນລູກ. ເບິ່ງ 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 ກິນເຂົ້ານ້ອງ. ຮະ? ກິນເຂົ້າ ກິນເຂົ້າ. ມີຫຍັງກິນ? ເອົາລະມາໃນ ແກະເບິ່ງຢູ່ຫັ້ນເນາະ ເລືອກເບິ່ງ ໃຜໃສ່ໄດ້ກໍໃສ່ເດີ. ມີເງິນນ້ອງເອີຍ ເຂົ້າບໍ່ມີເຈີ ຕົວລູກກິນເອີຍ. ມາເດີ ເອື້ອຍເຈົ້ານະ ບໍ່ມາບໍ່ໄດ້ເສື້ອເດ້ເນາະ ບໍ່ໄດ້ເສື້ອງາມໃສ່ເດີ. ໂດຍ ແກະໂລດ ສີກໂລດ. ແກະກ່ອນ. ລູກສາວຢູ່ນຳເຈົ້າເບິດເລີຍເນາະ. ຜົວບໍ່ໄດ້ມາເລີຍບໍ່ ຜົວ? ມາເລີຍ ຄິດຮອດເລີຍ. ເຈົ້າເຕີກ່ອນກູເປົາຈະກີເປົາຈຸເບຍອັນນັ້ນ ເບຍນະຊ່ວຍແລ້ວ ເຈົ້າເບຍຄິດຮອດພໍ່ ຄິດຮອດພໍ່. ໄປຢ້ຽມພໍ່ຢູ່ບໍ່? ໄປເບິ່ງເພິ່ນຢູ່ບໍ່? ເພິ່ນບໍ່ໄດ້ມາຢ້ຽມຈັກເທື່ອເນາະ. ແກະເບິ່ງ ແກະເບິ່ງ ມັນມີອີ່ຫຍັງຫັ້ນພີ່ນ້ອງເອີຍເນາະ. ຄືຊິບໍ່ແມ່ນແນວກິນດອກລູກເອີຍ ໜ້າຊິແມ່ນເສື້ອຜ້າເດີ. ມັກຊາວຫວຽດ ມັກຊາວຫວຽດແຫຼະ. ເອົາເທີເລີຍແລ້ວກໍເນາະ. ເອົາ ພີ່ນ້ອງເອີຍ ແກະ ແກະ ຄ່ອຍໆ ດຶງໂລດ ດຶງໂລດ ສີກໂລດ. ເບິ່ງຢູ່ຫັ້ນ ເອົາອອກເທື່ອລະອັນເດີ ເບິ່ງ ເບິ່ງຢູ່. ເຮັດບາດນີ້ພີ່ນ້ອງ ມັນບໍ່ແມ່ນແນວກິນລູກ. ປັນກັນ ປັນກັນເນາະ. ເລືອກເບິ່ງ ເລືອກເບິ່ງເສື້ອໃສ່ເດີ. ບາດນີ້ພີ່ນ້ອງເອີຍ ຂະໜາດລູກເຈົ້າຂອງດຽວກັນເດ້ນີ້. ນີ້ອີ່ຫຼ້າຂອງເຈົ້າ ພີ້ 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 ໂຕນັ້ນເສື້ອມີເກີບນຳ. ໂດຍ ເກີບ ປັນກັນເດີລູກ ເກີບເດີ. ເຮັດບາດນີ້ພີ່ ອາຍກັນ ແລ້ວກັນ ໃສ່ສົ່ງໃຫ້ອີ່ຫຼ້າເພິ່ນແດ່. ສົ່ງຄືແມ່ນະນ້ອງຊ່ອຍ ເອີ້ນ ເອີ້ນໄປ. ອີ່ຫຼ້າ ອັນເສື້ອ ອັນສິ້ນພໍດີບໍ່ ເຈົ້າເບິ່ງຢູ່ຫັ້ນ? ເຈົ້າເຍເຈມຊ່ວຍເຈີຊາຍໂມ ເອີ້ນແຕ່ ພີ່ນ້ອງເອີຍເນາະ ຕາຍຄັກບາດນີ້. ເຂົ້າມາດັງເສຍບ້າວ ເຍົາກຸຈາເຍາກ່ອນ ກ່ອນໂຕເອງເຂົ້າ ເລືອກເອົາເລີຍລູກ ງາມຢູ່ ເສື້ອມີແຕ່ເສື້ອຊ່ຳເຈົ້າໃສ່ເດີ. ງາມ ງາມ ອໍ ປັນກັນໃສ່ ປັນກັນໃສ່ ປັນກັນເບິ່ງ. ເລືອກເອົາເດີ. ໂຕໃດໃສ່ບໍ່ໄດ້ກໍໃຫ້ໝູ່. ໂອ້ ມີໝວກອີກ. ນີ້ໃຫ້ຜູ້ນ້ອຍ ໃຫ້ຜູ້ນ້ອຍນີ້. ງາມເດີລູກເອີຍ. ນັ້ນແຫຼະ ພໍຈະບໍ່ຄິດຮອດນຳລູກ. ຢ່າເພິ່ນດອກ ຢ່າເພິ່ນດອກເນາະ. ເອົາ ປັນໃສ່ ປັນໃສ່ເນາະ. ໂອ້ ງາມເດີ ສົ່ງມີແຕ່ໂຕອໍໆເນາະ. ອາດຈະຕູນຊິເຂົ້າຊານນ້ອງນະເຈີ ໝົດນະ ອະ ກິນເດ້. ເຮັດຈັ່ງໃດ ແລງມື້ອື່ນນະເຈີ ຍັງບໍ່ໝົດເລີຍ. ເອົານີ້ ອັນນີ້ເຮັດງານນ້ອງເອີຍ. ເອົາເສື້ອກ່ອນມື້ນີ້ເດີເນາະ. ບໍ່ມີເຂົ້າມາໃຫ້ ເອົາເສື້ອມາໃຫ້ມື້ນີ້ເດີເນາະ. ເອົາ ຂອບໃຈເພິ່ນແດ່ນີ້ ເພິ່ນນັ່ງເບິ່ງຢູ່ນີ້. ຂອບໃຈເດີຊັ້ນ. ຂອບໃຈເດີນ້ອງເດີ. ຂອບໃຈທີ່ເອົາເສື້ອມາໃຫ້ເດີຊັ້ນ. ໂດຍ ໃຫ້ຢູ່ດີມີແຮງເດີ. ອວຍພອນໃຫ້ເພິ່ນແດ່. ພອນ ພອນແມ່. ໂອ້ ຕາຍ ໂອ້ຍ ຢາກຫົວເດ້ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພເດີ ມີສຽງລົມສຽງຫົວນຳແດ່ເນາະ. ດ້ວຍຄວາມສື່ສານບໍ່ເຂົ້າໃຈກັນ ເພິ່ນກໍເປັນພາສາອີກພາສາໜຶ່ງເນາະ ເຮົາອີກພາສາໜຶ່ງພີ່ນ້ອງເອີຍ. ເຮົາມາບົວເອີຍ ກູໂອລະມາໃຊ້ກໍເຕືອ ບໍ່ມີເຂົ້າຕົ້ມເຂົ້າໜົມມື້ນີ້ ມີແຕ່ເສື້ອຜ້າເດີ. ໂດຍ ໂດຍ ແນ່ ສາມໝູ່ 20,000 ເຮັດນອນນ້ອງເອີຍ ຫ້ຳເຮືອນມວຍຊອຍນະ. ນະດົງນະປຣະຍະຢອນເກຣະ ນະນຸກອຸບະປຣະນາວນະ ອີຕົວກູຕູກະມາງ ມາແບະເກຍທັກທີເນຍຢອນ ນະເຈົ້າເກະຈຸໄນ. ໂອ້ຍເນາະ ພໍແລ້ວ ຂ້ອຍບໍ່ເຂົ້າໃຈເຈົ້າເວົ້າ ເວົ້າມາກໍບໍ່ເຂົ້າໃຈຄືເກົ່າເນາະ. ຕະລັງຫຼືຕະລັງແລ້ວເຂົ້າໃຈນີ້ ພາສານີ້ ເວົ້າພາສາລາວແດ່ ເວົ້າພາສາເຮົານີ້ ເວົ້າໃຫ້ເພິ່ນເຂົ້າໃຈນຳແດ່. ໂອ້ຍ ພີ່ນ້ອງ ລູກກັບແມ່ກໍສ່ຳກັນ. ໂອ້ຍ ແນ່ ປຣະໄລແງະໃຫ້ເຮືອ ນ້ອງຊ່ອຍແງະນະນ້ອງ. ຊ່ອຍເບິດ ອັນນີ້ເນາະ ແງະນີ້ເບິດເລີຍ. ແງະ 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 ນອນສອງມື້ສາມມື້ນຳ. ໂຕຝົນຕົກເພິ່ນມາ ເອີ້ນແຕ່ນີ້ຊ່ອຍ ເອີ້ນ ເອົາ ເອົາ ເອົາເນາະ. ກະມາຮອດຈອດເຖິງບ້ານຂອງເອື້ອຍ ຊື່ຫຍັງ ເຈົ້າຊື່ຫຍັງ? ຊື່ນາງສາລີ. ນາງສາລີ. ໂດຍ ເນາະ ຊື່ນາງສາລີ ມີລູກຫົກຄົນ ຢູ່ນຳກັນໝົດເລີຍພີ່ນ້ອງເອີຍ. ບ້ານຫຼັງນີ້ແຫຼະເນາະ ພໍ່ແມ່ພີ່ນ້ອງເພິ່ນ ອັນນະ ໝູ່ຊາວບ້ານເພິ່ນສ້າງໃຫ້ລາວ ພໍໄດ້ຊົນຝົນວ່າຊັ້ນ. ຜົວນີ້ບໍ່ໄດ້ມາແລ້ວເນາະ ເອື້ອຍເນາະ. ໂດຍເນາະ. ໂອ້ຍ ຫາ ເມຍເຍາະຊ່ອຍນ້ອງເອີຍ. ຫາຜູ້ໃໝ່ບາດນີ້ ຫາຜົວຜູ້ໃໝ່. ຜົວ ຫາເອົາຄົນໃໝ່ບໍ່ໄດ້ບໍ່? ເອົາບໍ່? ຮະ? ບໍ່ຄິດຮອດເລີຍ. ບໍ່ ແບບເອົາຜູ້ໃໝ່ບໍ່ເອົາບໍ່ ເຈົ້ານະ? ເອົາຜົວໃໝ່ບໍ່ເອົາບໍ່? ໂອ້ຍ ກູຕະບຸນອິດມັກຢາກໃຊ້ໝົດກໍເມຍກ່ອນ ຊ່າງລ້ຽງລູກມາຊ່າງ. ລ້ຽງລູກພໍ ບໍ່ເອົາແລ້ວຜົວບາດນີ້ເນາະ. ຜົວໃໝ່ບໍ່ມັກມານ້ອງເອີຍ. ລ້ຽງລູກນະ ເມຍກ່ອນໃຊ້ໝົດ ໄອ້ຕຸກ ມາຕຸກກ່ອນກໍ ເນາະ. ເອົ້າ ແບບຄົນໃໝ່ນີ້ບໍ່ເອົາບໍ່? ໂອ້ຍ ກໍບໍ່ເອົາ ລ້ຽງລູກນະ. ເອົ້າ ເອົາເພິ່ນມາລ້ຽງລູກຊ່ອຍບໍ່ເອົາບໍ່? ລູກຕະຫຼອດຊີວິດເລີຍ ລູກນະ ກໍບໍ່ມັກມາຜົວ. ບໍ່ເອົາແລ້ວເນາະ ເບື່ອແລ້ວຜົວນີ້ເນາະ. ເມຍກ່ອນ. ກ່ອນເດີ. ເນາະ ເຮືອນນະ ບໍ່ມັກເດີເຮືອນໃໝ່. ມັກ ກໍມັກເອົາເມຍເອົາເຕືອບ ເບິ່ງດົງຕະໄມເດີ. ເອົາ ປັນກັນໃສ່ເດີລູກເດີ ເລືອກໃສ່ເດີ. ມື້ໜ້າຊິເຂົ້າມາຫາໃໝ່ ມື້ນີ້ບໍ່ມີຂະໜົມມາຝາກຊ້ຳເນາະ. ບໍ່ມີຂະໜົມ ກິນເນາະ. ບໍ່ມີ ບໍ່ມີ ບໍ່ມີເນາະ ບໍ່ມີເລີຍ ບໍ່ມີ ເງິນກໍເບິດແຫຼະ ເງິນກໍເບິດ. ເງິນກໍແຍະແຫຼະ. ດຶງເຊາະປະເນົາປາເຊີ ເອົາກິນເລີຍນະ. ເຂົ້າເອົາ ເບິ່ງໆ ເອົາເງິນໃຫ້ກ່ອນ. ນີ້ ເບິດເນື້ອເບິດໂຕຊ່ຳນີ້ ຍັງເຫຼືອຊ່ຳນີ້. ເອົາບໍ່? ເອົາເນາະ ເອົາໄວ້ຊື້ກິນເດີ ຂະໜົມລູກເດີ. ໄວ້ຊື້ຂະໜົມໃຫ້ລູກເດີ. ແລ້ວອອກກ່ອນນີ້. ໂອ້ຍ ພີ່ນ້ອງເອີຍເນາະ ຂະໜາດຄອບຄົວດຽວຍັງຍາດກັນຂະໜາດນີ້ເນາະ. ກໍເຊີນແຕ່ຊິມາທົ່ວໝູ່ບ້ານພີ່ນ້ອງເອີຍ. ເກັບໄວ້ຊື້ແປ້ງນົວເດີ. ໂດຍເນາະ. ດົງເອົາແນ່ ເອົາແທ້ກົບເຮົາ ແບະມາດາວຊື່ມືນັ້ນນະມານອນ. ເຕົາຢູ່ແຍະແຫະ ຝົນຕົກບາດ. ກະດຳເລີຍ ກັນເຊດຳຈຸກີ ເຊລຸກ ໂອ້ ລຸກດົງເຍົາກີ ຢູ່ໄປ ໄປ ໄປ ມວຍ ໄປຢູ່ພຸ້ນ. ລົງມາເບິ່ງຢູ່ວ່າມີຫຍັງໂຕນີ້ ເຮືອນຄືເກາະກັນແບບຊີ້ນີ້ເນາະ. ໂດຍ. ໄປເບິ່ງຢູ່ຫັ້ນ. ອັນນີ້ເຮືອນໃຜເນາະ? ໝົງຈູ້ໃຜ? ເອີຍ ພີ່ນ້ອງ. ນີ້ໝົງເຮັດຢູ່ເຮັດກິນແລ້ວ. ເນາະ ເອົາ ສູ້ໆ ສູ້ໆ ເດີ. ມາຮອດເຮືອນເຈົ້າມື້ນີ້ກໍໄດ້ ພີ່ນ້ອງເອີຍເນາະ ເອົາແນວຢູ່ ເອົາແນວເສື້ອຜ້າມາໃຫ້ເນາະ ປັນກັນໃຊ້ເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ມາຜູ້ດຽວ. ລ້ຽງລູກຫົກຄົນເຈົ້າເນາະ. ຫົກຄົນລູກເອີຍ ຍັງແຕ່ຫົກຄົນ. ໂອ້ຍ ພີ່ນ້ອງ ເບິດເຂົ້າມື້ ຢູ່ກິນເປັນເຂົ້າ ມະແລງກໍກິນໄດ້ໝົດເລີຍ. ມັນເບິດເລີຍ ຊິເຮັດແນວໃດບາດນີ້? ໂດຍ. ຊິເອົາຫຍັງມາໃຫ້ລູກກິນບາດນີ້? ກິນເຈົ້າ ຈຸງ ມື້ໄງ ບາດເຈົ້າແຫຼະກິນເຂົ້າ. ໂອ້ຍ ອີ່ຫຍັງເດ້ພີ່ນ້ອງ ບໍ່ເຂົ້າໃຈເຈົ້າເວົ້າເນາະ. ເຂົ້າເບິດນີ້ ຊິເອົາເຂົ້າມາແຕ່ໃສມາໃຫ້ລູກບາດນີ້? ໝົດເລີຍເຂົ້ານະເອີຍ. ເບິດແລ້ວຊິເອົາມາແຕ່ໃສມາໃຫ້ບາດນີ້? ກໍນ້ອງຊ່ອຍຈະກິນນະ ນ້ອງຊ່ອຍປະນອກປາ. ໂອ້ຍ ເບິດແລ້ວກໍເບິດເນາະ. ປຶບ ໂອ້ຍ ມີຫຍັງເນາະບາດນີ້? ໂອ້ ໂອ້ ລົມ ລົມ ລົມ. ໂອ້ ພາຍຸເຂົ້າໄປນ້ອງ ລົມພັດຕຶ້ງເນາະ. ເອົາ ພີ່ນ້ອງເນາະ ກະເອົາຂອງຝາກມາຈາກວຽງຈັນເນາະ ມາໃຫ້ທາງອັນເອື້ອຍເພິ່ນ ພີ່ນ້ອງເອີຍເນາະ. ກະມາຮອດຈອດເຖິງແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ໄດ້ຮັບແລ້ວເດີ ພີ່ນ້ອງເອີຍເນາະ. ກະເອົາ ຂໍຂອບອົກຂອບໃຈທີ່ຝາກເຂົ້າຂອງມາໃຫ້ແລ້ວກັນ ພີ່ນ້ອງເອີຍເນາະ. ກະມື້ໜ້າມື້ໃນຊິມາຫາເພິ່ນໃໝ່ອີກເນາະ. ເອົາ ເອື້ອຍ ມາພີ້ ມາພີ້ ຊິເມືອປ້າກ່ອນບາດນີ້. ມາຢືນຢູ່ພີ້ ນີ້ເນາະ. ເອີຍ ເມືອປ້າກ່ອນເດີ. ເນາະ ມື້ໜ້າຊິມາຫາໃໝ່ອີກເດີ. ເນາະ ມື້ນີ້ເອົາເສື້ອຜ້າກ່ອນເນາະ. ໂດຍ. ໄປຫາຮັບຈ້າງຊື້ເຂົ້າກິນເດີບາດນີ້ເດີ. ໂດຍ. ໂອ້ຍ ໂຍ ໂຍ ເຮັບ ພາຍຸເຂົ້າມັນກໍໄປແລ້ວເຮືອນເຈົ້ານີ້ເນາະ. ໂດຍ ໂດຍ ພີ່ນ້ອງເອີຍ ເອົາ ກະເມືອປ້າກ່ອນເນາະ. ສະບາຍດີເດີ. ສະບາຍດີເນາະ. ເອົາ ພີ່ນ້ອງເອີຍ. ໂອ້ຍ ເອີຍ ກູຊານນະ. ໂອ້ຍ ລາວເຂົ້າກິນ ເຂົ້າກິນລາວເບິດ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດນະບາດນີ້ເນາະ. ລູກກະຫົກຄົນ ກຳລັງກິນເຂົ້າກິນຫຍັງຊ້ຳເນາະ. ໂອ້ຍ ໄປຊັ້ນເນາະ ພີ່ນ້ອງເນາະ. ກະທາງບ່າວຈັນເນາະ ກະມາຜູ້ດຽວແດ່ ມື້ນີ້ກະຊິພະຍາຍາມອອກແຕ່ວຽງແຕ່ເວັນແລ້ວກັນ ພີ່ນ້ອງເອີຍເນາະ. ພົບເຈີກັນອີກຄລິບໜ້າແລ້ວກັນ ແລ້ວກັນ ພີ່ນ້ອງເອີຍເນາະ. ໂອ້ ບໍ່ມີເງິນຊື້ແລ້ວເນາະ. ເອົາເສື້ອຜ້າມາໃຫ້ເພິ່ນ ພີ່ນ້ອງເອີຍ. ອັນນີ້ກະເຮືອນຂອງອັນເອື້ອຍທີ່ວ່າຢູ່ສູງກວ່າໝູ່ ອັນນີ້ ພີ່ນ້ອງເອີຍເນາະ. ໂດຍ. ນີ້ພີ່ນ້ອງ ທາງອ້າຍເພິ່ນ ໂອ້ຍ ເຮືອນຊານບ້ານຊ່ອງເພິ່ນຮັກເພຄືເກົ່າເນາະອ້າຍເນາະ. ແມ່ນເລີຍ. ໂຕ ບໍ່ໄດ້ມາຢ້ຽມມາຢາມແຕ່ດົນເຕີບແລ້ວ ພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີ. ເນາະ ເຮັດວຽກເຮັດງານຫຍັງອ້າຍຄຸມື້ນີ້? ບໍ່ມີ ເຮັດແຕ່ວຽກເຂົາຈ້າງນີ້. ແລ້ວກັນບາດນີ້ ຢູ່ຊື່ໆບາດນີ້ ບໍ່ມີເພິ່ນ ເພິ່ນບໍ່ຈ້າງແລ້ວ ບໍ່ມີທາງໄປແລ້ວບາດນີ້ເນາະ. ແມ່ນ. ວຽກອັນໄຮ່ວຽກສວນແລ້ວເບິດແລ້ວບໍ່? ໝົດ ສວນປູກ ປູກກ້ວຍ ປູກກ້ວຍແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ລູກເມຍ ໃສອີ່ຫຼ້າສອງຄົນໄປທາງໃດ? ຕຳເຂົ້າ. ໄປຕຳເຂົ້າພຸ້ນບໍ່? ແມ່ນ. ໂອ້ ເພິ່ນໄປຜັດເຂົ້າຕຳເຂົ້າຢູ່ລຸ່ມພຸ້ນ. ເຂົ້າຍັງເອົານ້ອງ ເນາະ ໃຫ້ຕະຫຼອດ. ອັນນີ້ອັນນ່າເອື້ອຍເພິ່ນ ອັນນີ້ພີ່ນ້ອງເອີຍເນາະ ໄປ ລົງໄປເອົາຂະໜົມນຳລະບ່າວເດີ ລະບ່າວຊິເອົາຂະໜົມໃຫ້ເດີ. ຍິນບໍ່? ແລ່ນລົງນຳລະບ່າວເດີ. ເອີຍ ນີ້ເຮືອນເອື້ອຍເພິ່ນນີ້ ພີ່ນ້ອງເອີຍເນາະ. ເນາະ ກິນຫຍັງ ພາກັນກິນຫຍັງນີ້? ກິນເຂົ້າປຸ້ນ ບໍ່ມີເຂົ້າກິນນ້ອງເອີຍ. ສອງສາມມື້ແລ້ວອົດເຂົ້າ. ຊື້ເຂົ້າສຸກຂາຍມັນ. ກິນເຂົ້າປຸ້ນເອົາມື້ນີ້ເນາະ. ໂດຍ. ແອ້ວກັນເລີຍພີ່ນ້ອງເອີຍ ຕາຍຄັກ ລູກກໍຫຼາຍ ເຂົ້າກິນສູ່ລູກກິນກໍບໍ່ມີບາດນີ້ເນາະ. ເອົາ ດຽວລາວບ່າວມີຂະໜົມຢູ່ໃນລົດ ດຽວລົງໄປເອົາຂະໜົມເດີເນາະ ດຽວລາວບ່າວຊິເອົາຂະໜົມໃຫ້ ໄປເນາະ. ບໍ່ມີຫຍັງມາຝາກມາຕ້ອນມາ ຮອບນີ້ບໍ່ມີຫຍັງມາຕິດໄມ້ຕິດມືມາພີ່ນ້ອງເອີຍ ມາຫາຄອບຄົວນີ້ເນາະ ເອື້ອຍເພິ່ນມີຄົນຝາກອັນເສື້ອຜ້າມາໃຫ້ລາວ ກໍໄດ້ມາຫາເນາະ ກໍໄດ້ບໍ່ໄດ້ມີຫຍັງເດ້ພີ່ນ້ອງເອີຍເນາະ ທຶນຮອນ ຊື້ເຂົ້າຕົ້ມຂະໜົມມາຕ້ອນກໍບໍ່ມີເນາະ ຊື້ຂະໜົມມາສົບໜຶ່ງ ດຽວຊິເອົາໃຫ້ຄອບຄົວນີ້ກ່ອນພີ່ນ້ອງເອີຍ ເພິ່ນກໍ ໂອ້ຍເນາະ ວິວທຳມະຊາດ ອາກາດດີພີ່ນ້ອງເອີຍເນາະ ທ່າມກາງຫຸບເຂົາເນາະ ມີໝູ່ບ້ານ ຊິວ່າໝູ່ບ້ານລຶກລັບກໍແມ່ນພີ່ນ້ອງເອີຍເນາະ ຢູ່ກັນແບບບໍ່ມີສັນຍານ ກາງຄ່ຳກາງຄືນຟືນໄຟເນາະ ໂອ້ຍ ມືດສະຫຼົວເດ້ພີ່ນ້ອງເອີຍເນາະ. ເອົາ ເອົາເມືອກິນເດີ. ໄປ ໄປ ຂຶ້ນ ຂຶ້ນ ໂອ້ຍ ອັນນັ້ນກໍຫຼາຍ ອັນນີ້ກໍຍາດກັນ ລູກກໍໄດ້ ໂອ້ຍ ພີ່ນ້ອງເອີຍ ອ່ະ ພີ່ນ້ອງເນາະ ກະມັນເປັນພາບບໍ່ສວຍບໍ່ງາມ ກະກາບຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ກະເປັນໝູ່ບ້ານທີ່ແບບວ່າເພິ່ນກະອົດຫິວຢາກຫັ້ນນະພີ່ນ້ອງເອີຍເນາະ ບໍ່ຄ່ອຍຮຽນຮູ້ ແລ້ວກະບໍ່ໄດ້ຮູ້ຈັກສັງຄົມທາງນອກເນາະ ພີ່ນ້ອງເນາະ. ກະ ໂອ້ຍ ຍາດກັນຫູດັບຕັບໄໝ້ເມື່ອກີ້ນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບພະຄຸນທາງສາວໃຈງາມພີ່ນ້ອງເອີຍ ຝາກຊຸດມາໃຫ້ວ່າຊັ້ນຊະ. ກະ ເອົາ ຈັ່ງໃດກໍຂອບອົກຂອບໃຈເບິດສູ່ຜູ້ສູ່ຄົນ ເຈີກັນຄລິບໜ້າອີກເດີເນາະ. ຄລິບນີ້ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ໝົດສູ່ຜູ້ສູ່ຄົນ. ໄປພີ່ນ້ອງເອີຍ.